ສະບາຍດີເນາະ, ມື້ນີ້ຂ້າພະເຈົ້າຊື່ອາມອນເນາະ ຈະມາອະທິບາຍກ່ຽວກັບການສ້າງຖານຂໍ້ມູນຢູ່ໃນ Word Excel ເນາະ. ຂ້າພະເຈົ້າຈະສອນການສ້າງຟອມ ແລ້ວກໍການເພີ່ມຂໍ້ມູນໂດຍອັດຕະໂນມັດ ແລ້ວກໍຈະມີການຄົ້ນຫາລາຍຊື່ເນາະ ຂອງຕົວຢ່າງວ່າພະນັກງານຢູ່ໃນຫ້ອງລາວຫ້ອງການໃດໜຶ່ງເນາະ ເຮົາຈະສາມາດຄົ້ນຫາຂໍ້ມູນແບບອັດຕະໂນມັດເນາະ. ເຊິ່ງກ່ອນອື່ນໝົດນີ້ເຮົາຈະສ້າງຕາຕະລາງກ່ອນເນາະ. ຕົວຢ່າງວ່າເຮົາສ້າງຕາຕະລາງນີ້ ເອົາສ່ຳນີ້ກໍໄດ້ເນາະ. ຖ້າວ່າທ່ານຢາກສ້າງຫຼາຍກວ່ານີ້ກໍສາມາດສ້າງໄດ້ເນາະ. ຕົວນີ້ແມ່ນເຮົາຈະໃສ່ເປັນຊື່ຂອງຖານຂໍ້ມູນຂອງຫ້ອງການເນາະ. ຕົວຢ່າງວ່າ ຂ້າພະເຈົ້າຈະຕົວຢ່າງວ່າຫ້ອງການໃດໜຶ່ງເນາະ, ຕົວຢ່າງວ່າຖານຂໍ້ມູນຂອງຫ້ອງການໃດໜຶ່ງເນາະ, ຕົວຢ່າງຖານຂໍ້ມູນຂອງຫ້ອງການການເງິນຕົວນີ້ເນາະ. ແລ້ວຕົວນີ້ເຮົາຈະໃສ່ເປັນເລກລຳດັບເນາະ. ຕົວນີ້ແມ່ນຊື່ເນາະ, ຊື່ຂອງພະນັກງານເນາະ. ແລ້ວຕົວນີ້ຈະໃສ່ເປັນນາມສະກຸນ, ຕົວນີ້ຈະໃສ່ເປັນເພດ, ອັນນີ້ອາຍຸ, ຕົວນີ້ແມ່ນໃສ່ເປັນເງິນເດືອນເນາະ. ແລ້ວໃຫ້ພາສີເນາະ, ແລ້ວມາທີ່ປ້ອນເນາະ, ເພື່ອຈະປ່ຽນເປັນຄົນສະຫຼາດ. ແລ້ວຕົວນີ້ໃຫ້ໃສ່ເລກ 1 ເນາະ, ເພາະວ່າມັນເປັນເລກລຳດັບ. ໃຫ້ລາກລົງມາແລ້ວເຂົ້າໄປທີ່ຕົວນີ້ເນາະ, ໄປຕົວນີ້. ເລືອກໃສ່ເປັນ Times New Roman ເນາະ. ແລ້ວບັດນີ້ເຮົາຈະສ້າງເປັນຟອມເນາະ, ໃຫ້ເຂົ້າໄປທີ່ຕົວນີ້ເນາະ, ແລ້ວມາເລື່ອນໃສ່ທີ່ຕົວນີ້, ແລ້ວໃຫ້ມາເລືອກທີ່ຕົວນີ້ເນາະ, ແລ້ວລົງມາທີ່ຕົວນີ້ ໃຫ້ຄລິກ ແລ້ວມາເລືອກໃສ່ຕົວນີ້ເນາະ, ແລ້ວກໍລາກລົງມາ ຊອກຟອມເນາະ, ເພາະວ່າເຮົາຈະສ້າງເປັນຟອມຂອງຕົວນີ້ນີ້. ຕົວນີ້ເນາະ, ຖ້າວ່າຢູ່ໃນນີ້ມັນມີເນາະ, ເພາະວ່າຂ້າພະເຈົ້າໄດ້ສ້າງກ່ອນແລ້ວເນາະ, ໃຫ້ຄລິກລົບເນາະ, ລົບຖິ້ມ ແລ້ວກໍເຂົ້າໄປແອັດໃໝ່ເນາະ, ແອັດໃໝ່ປຶບ ແລ້ວມັນຈະອອກມາແນວນີ້ເນາະ, ແລ້ວໃຫ້ຄລິກໃສ່ເນາະ, ແລ້ວມັນຈະອອກມາແນວນີ້. ອອກມາແນວນີ້ແລ້ວ ບັດນີ້ເຮົາຈະມາປ້ອນຂໍ້ມູນ ຫຼືວ່າເຮົາຈະມາເພີ່ມຂໍ້ມູນຂອງພະນັກງານໃສ່ຢູ່ໃນຕາຕະລາງຕົວນີ້ ຄືເຮົາຈະເບິ່ງເນາະ, ອັນນີ້ແມ່ນຊື່ ແລ້ວກະນາມສະກຸນ ແລ້ວກະເພດ ອາຍຸ ແລ້ວກະເງິນເດືອນເນາະ. ເຮົາຈະມາປ້ອນຂໍ້ມູນຕາມຕາຕະລາງຕົວນີ້ເນາະ, ມາປ້ອນຢູ່ໃນນີ້ ໃຫ້ມັນເຂົ້າຢູ່ໃນນີ້ເນາະ, ມັນແລ່ນເຂົ້າຢູ່ໃນນີ້. ແລ້ວກໍນິວຕົວນີ້ເລີຍເນາະ, ນິວ. ແລ້ວບັດນີ້ ເລກທີສອງເນາະ, ລຳດັບທີສອງວ່າ 4 ຊື່ຫຍັງເນາະ ຕົວຢ່າງວ່າ ທ້າວ ເອົາ ສອນເພັດເນາະ ແກ້ວວິໄລ ເພດຊາຍ ອາຍຸ 20 ປີເນາະ ເງິນເດືອນ 2 ລ້ານເນາະ. ແລ້ວກໍຄລິກໄປຕົວນີ້ຕື່ມເນາະ ມັນຈະແລ່ນເຂົ້າໄປຢູ່ໃນ ຕາລາງຂອງເຮົາສ້າງຕົວນີ້ເນາະ ແລ້ວກໍເລື່ອນລົງມາ ເລື່ອນຂຶ້ນມາເປັນຜູ້ທີສາມເນາະ ຜູ້ທີສາມ ຕົວຢ່າງວ່ານາງແກ່ນຄຳ ສີສົມພອນ ເພດຍິງເນາະ ແລ້ວກໍອາຍຸ 20 ປີຄືກັນ ເງິນເດືອນ 1,800,000 ແລ້ວກໍເຂົ້າໄປທີ່ຕົວນີ້ເນາະ ນິວອີກເນາະ ແລ້ວມັນຈະແລ່ນເຂົ້າມາໃນນີ້ເນາະ ແລ້ວກໍຜູ້ທີສີ່ເນາະ ແລ້ວຜູ້ທີສີ່ ເຮົາຕ້ອງເບິ່ງເນາະ ຕົວເລກຕົວນີ້ເນາະ ສີຂາວ ອາມອນເນາະ ສອນ ສຸກ ເພດຊາຍ ອາຍຸ 20 ປີ ເງິນເດືອນ 1,200,000 ເນາະ ແລ້ວກໍນິວເນາະ ມັນຈະໄດ້ເນາະ ມັນຈະໄດ້ໝົດ ເພາະວ່າເຮົາຈະເພີ່ມຢູ່ນີ້ ເພື່ອໃຫ້ມັນສະບາຍເນາະ ແລ້ວເຮົາຈະໃສ່ສີຕົວນີ້ເນາະ ເພື່ອຈະ ສ້າງປຸ່ມ ຄົ້ນຫາຂໍ້ມູນເນາະ ໃນອັນດັບທີ່ຕໍ່ໄປເນາະ ຄລິກອອກຕົວນີ້ ແລ້ວເຂົ້າໄປຕົວນີ້ເນາະ ແລ້ວມາເຂົ້າທີ່ໂຕນີ້ເນາະ ມາເລືອກທີ່ໂຕນີ້ ຢູ່ໃນນີ້ນີ້ເຮົາສາມາດເລືອກໄດ້ໝົດເນາະ ແຕ່ວ່າຢາກໄດ້ໂຕນີ້ເຮົາກໍຄລິກ ຢາກໄດ້ໂຕນີ້ເຮົາກໍຄລິກເນາະ ມັນຈະມີສາມເນາະ ໃຫ້ເລືອກເນາະ ສາມແຖວໂຕນີ້ເນາະ ສາມແຖວ ແລ້ວຂ້າພະເຈົ້າຈະເລືອກໂຕນີ້ເນາະ ເອົາໃຫ້ທາສີກ່ອນເນາະ. ທາສີແລ້ວມາເຂົ້າທີ່ໂຕນີ້ ເຂົ້າໄປທີ່ໂຕນີ້ເນາະ ແລ້ວກໍເລືອກໂຕນີ້ເນາະ ຕົວຢ່າງຂ້າພະເຈົ້າຈະເລືອກໂຕນີ້ ໂຕນີ້ໃຫ້ສັງເກດເບິ່ງເນາະ ໂຕນີ້ຕົວຢ່າງວ່າເລກທີ 19 ມັນຈະຢູ່ໃນ ອັນນ່າ ເລກໂຕນີ້ເນາະ ມັນຢູ່ຂັ້ນໂຕນີ້ເນາະ ແລ້ວ ຖ້າວ່າເຮົາຢາກໄດ້ 18 ຫຼືວ່າ 17 ຕົວຢ່າງວ່າຕາລາງນີ້ມັນຫຼາຍໂພດ ເຮົາຢາກຕັດອອກໃຫ້ມັນຢູ່ໃນ 17 ຫຼືວ່າ 16 ຕົວຢ່າງວ່າຂ້າພະເຈົ້າຈະໃສ່ 17 ເນາະ ມັນຈະຫຼຸດລົງມາ ເຫັນບໍ່? ມັນຈະຫຼຸດລົງມາເນາະ ແລ້ວເຮົາຈະເຂົ້າສ້າງ ກຸ່ມຄົ້ນຫາເນາະ ໃຫ້ເຂົ້າໄປທີ່ໂຕນີ້ເນາະ ເຂົ້າໄປທີ່ໂຕນີ້ ແລ້ວກໍຄລິກ ແລ້ວເຮົາຈະເບິ່ງວ່າ ນາມສະກຸນເນາະ ຕົວຢ່າງວ່ານາມສະກຸນຢູ່ໃນຫ້ອງການການເງິນໂຕນີ້ເນາະ ຕົວຢ່າງ ມັນມີຊື່ຫຼາຍຄົນ ແຕ່ວ່ານາມສະກຸນມັນຈະຄ້າຍຄືກັນບໍ່ ຫຼືວ່າຈັ່ງໃດ ຕົວຢ່າງວ່າເຮົາຢາກໄດ້ ນາມສະກຸນມັນທີ່ວ່າມັນຄ້າຍຄືກັນເນາະ ເຮົາກໍຕິກ ຕົວຢ່າງວ່າອາຍຸເນາະ ອາຍຸນີ້ມັນສ່ຳກັນບໍ່? ຖ້າວ່າມັນສ່ຳກັນເຮົາກໍຕິກເນາະ ວ່າອາຍຸຂອງໃຜມັນສ່ຳກັນຈັກຄົນເນາະ ກໍສາມາດເລືອກໄດ້ ແລ້ວເງິນເດືອນໂຕນີ້ເນາະ ຖ້າວ່າມັນບໍ່ຈຳເປັນກໍບໍ່ຕ້ອງຕິກກໍໄດ້ ເພາະວ່າ ຫຼືວ່າຊື່ເນາະ ຊື່ຖ້າວ່າມັນສ່ຳກັນ ເຮົາກໍສາມາດຕິກໄດ້ເນາະ ເຮົາກໍຕິກເລືອກເນາະ ມັນຈະໂຊມາແນວນີ້ ແລ້ວໃຫ້ແປງເປັນສີໃຫ້ມັນງາມເນາະ ເພາະວ່າມັນຈະເບິ່ງສະບາຍ. ຕົວນີ້ນະ ຕົວຢ່າງວ່ານາມສະກຸນ ເຮົາຢາກຄົ້ນຫານາມສະກຸນວ່າຢູ່ໃນຕາລາງຕົວນີ້ເນາະ ມັນມີນາມສະກຸນຂອງພະນັກງານຈັກຄົນທີ່ວ່າມັນຄືກັນເນາະ ມັນຄ້າຍຄືກັນເນາະ ເຮົາກໍສາມາດຕິກຕົວນີ້ເນາະ ຕິກ ແລ້ວມັນຈະໂຊອອກມາວ່ານາມສະກຸນທີ່ມັນຄືກັນເນາະ ມັນມີສອງຄົນຢູ່ໃນນີ້ ເຮົາກໍສາມາດເບິ່ງໄດ້ເນາະ ວ່າທ້າວສາຍສະໝອນ ສອນມະນີສຸກ ແລ້ວກໍທ້າວອາມອນເນາະ ສອນມະນີສຸກ ສອງຄົນນີ້ໃຊ້ນາມສະກຸນຕົວດຽວກັນເນາະ ມັນຈະໂຊມາແນວນີ້. ແລ້ວບັດນີ້ເຮົາມາເບິ່ງອາຍຸເນາະ ວ່າອາຍຸ 22 ປີມັນມີຈັກຄົນ ອາຍຸ 20 ປີມັນມີຈັກຄົນເນາະ ຕົວຢ່າງເຮົາ 20 ປີມັນມີຈັກຄົນ ຕົວຢ່າງເຮົາຄລິກ 20 ໃຫ້ມັນໂຊອອກມາເນາະ ມັນຈະໂຊອອກມາແນວນີ້ ຕົວຢ່າງວ່າອາຍຸ 20 ປີນີ້ມັນມີສາມຄົນເນາະ ຕົວນີ້ຄືທ້າວສອນເພັດ ນາງແກ່ນຄຳ ແລະ ທ້າວອາມອນເນາະ ອາຍຸ 20 ປີມັນສ່ຳກັນເນາະ ມັນຈະໂຊອອກມາແນວນີ້. ສຳລັບການອະທິບາຍມາຮອດນີ້ກໍໝົດເນາະ ຖ້າວ່າໃຜທີ່ວ່າສົນໃຈກໍສາມາດເບິ່ງຕາມຄລິບນີ້ໄດ້ເນາະ ຫຼືວ່າທ່ານໃດທີ່ບໍ່ເຂົ້າໃຈກໍສາມາດແຊັດຫາ ຫຼືວ່າຄອມເມັນໄດ້ເນາະ ໂດຍຈະມີເພຈໃຫ້ເບິ່ງໃນນີ້ເນາະ ຂ້າພະເຈົ້າຈະລົງກ່ຽວກັບຄລິບຕົວນີ້ຕະຫຼອດເນາະ ສາມາດສັ່ງຊື້ສິນຄ້າໄດ້ເນາະ ສາມາດຕິດຕໍ່ຫາໄດ້ ຢາກໄດ້ຄອມພິວເຕີກໍສາມາດຕິດຕໍ່ຫາໄດ້ເນາະ. ສຳລັບການອະທິບາຍມາຮອດນີ້ກໍໝົດເນາະ ຖ້າວ່າໃຜທີ່ສົນໃຈກໍເອົາໄປເບິ່ງ ໄປຮຽນແບບ ວ່າມັນຈະມີຜົນດີ ຫຼືວ່າມັນຈະໄດ້ແທ້ໆບໍ່. ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້ເນາະ.